ບໍ່ແກ້ວເຮັດອີກແລ້ວທ່ານຜູ້ຊົມເນາະ, ຄືວ່າໃນເມື່ອວັນທີ 17 ພຶດສະພາທີ່ຜ່ານມາ ເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງທ່ານຜູ້ຊົມ ໄດ້ຈັບຄົນລັກລອບຢາບ້າ ຫຼືວ່າໄດ້ຍຶດຂອງກາງຈຳນວນ 19 ລ້ານເມັດ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຖືວ່າເປັນຂ່າວທີ່ມາແຮງໃນ ສປປ ລາວ ເລີຍກໍວ່າໄດ້ເນາະທ່ານຜູ້ຊົມ, ເມື່ອມີຕຳຫຼວດຢູ່ແຂວງບໍ່ແກ້ວເນາະ ໄດ້ຍຶດຢາບ້າຈຳນວນ 19 ລ້ານ 5 ແສນເມັດທ່ານຜູ້ຊົມເນາະ, ທີ່ວ່າໄດ້ລັກລອບຂົນສົ່ງຜ່ານລົດບັນທຸກ ຫຼືວ່າລົດຫົວລາກນັ້ນເອງເນາະທ່ານຜູ້ຊົມ. ເຊິ່ງຖ້າຫາກວ່າເຮົາສັງເກດເບິ່ງໃນປັດຈຸບັນທ່ານຜູ້ຊົມ ຖືວ່າມີການລັກລອບຂົນສົ່ງສານເສບຕິດເລື້ອຍໆເນາະ, ບໍ່ວ່າຈະເປັນໃນຊ່ວງທີ່ຜ່ານມາທີ່ວ່າລັກລອບ ຫຼືວ່າຈັບໄດ້ ທີ່ວ່າມີລົດ Fortuner ໃສ່ປ້າຍສີຟ້າເນາະ ຫຼືວ່າປ້າຍລັດບັງໜ້າ ແລ້ວລັກລອບຂົນສົ່ງຢາເສບຕິດຈຳນວນ 10 ລ້ານເມັດເນາະ. ອັນນີ້ກໍຖືວ່າເຈົ້າໜ້າທີ່ໄດ້ໄລ່ລ່າກັນ ແລ້ວກໍໄດ້ຍິງປືນໃສ່ກັນຕ່າງໆນານາ, ຖືວ່າກໍໄດ້ຍຶດຂອງກາງໄດ້ ແຕ່ວ່າຈັບຕົວອັນນັ້ນບໍ່ໄດ້ເນາະ, ກໍຄືຈັບຕົວບໍ່ໄດ້ ມີແຕ່ຍຶດຂອງກາງໄດ້. ແລະ ໃນເຄສນີ້ເນາະ ແລະ ສິ່ງທີ່ມັນເກີດຂຶ້ນໃນມື້ວັນທີ 17 ພຶດສະພາທີ່ຜ່ານມານີ້ນະ ທີ່ວ່າເຈົ້າໜ້າທີ່ຍຶດຈຳນວນ 19 ລ້ານ 5 ແສນເມັດນີ້ນະ ກໍຄືຍຶດໄດ້ທັງຄົນ ຍຶດໄດ້ທັງລົດ ແລ້ວກໍຍຶດໄດ້ທັງ ອັນນີ້ເປັນຍຶດໄວ້ເປັນຂອງກາງເລີຍທ່ານຜູ້ຊົມ. ຖືວ່າຫຼາຍແຮງເນາະ ຈຳນວນ 19 ລ້ານເມັດ ຖ້າຕີເປັນເງິນ ໂອ້ ຫຼາຍລ້ານຢູ່ເດ້ເນາະ. ດຽວເຮົາໄປເບິ່ງໃນຂ່າວນຳກັນກ່ອນວ່າ ປກສ ແຂວງບໍ່ແກ້ວ ເຂົາເຈົ້າໄດ້ຂຽນວ່າແນວໃດ. ກໍຄືວ່າພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ເລກທີ 2011/ຫຕລ ເນາະ ລົງວັນທີ 19 ພຶດສະພາ 2025 ໃຫ້ຮູ້ວ່າ ໃນຄ່ຳວັນທີ 17 ພຶດສະພາ 2025 ທາງເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງ ແມ່ນໄດ້ປະຕິບັດໜ້າທີ່ກວດຍານພາຫະນະເປັນປົກກະຕິທ່ານຜູ້ຊົມ, ຈົນມາຮອດເວລາປະມານ 11 ໂມງ 10 ນາທີເນາະ ຫຼືວ່າເກືອບໆທ່ຽງຫັ້ນແຫຼະທ່ານຜູ້ຊົມ, ແລ້ວກໍໄດ້ມີລົດບັນທຸກເນາະແລ່ນເຂົ້າມາ ເຊິ່ງເຈົ້າໜ້າທີ່ກໍໄດ້ຢຸດໄປກວດທ່ານຜູ້ຊົມ, ເຊິ່ງລົດບັນທຸກດັ່ງກ່າວເປັນລົດບັນທຸກ 22 ລໍ້ທ່ານຜູ້ຊົມ ຫຼືວ່າລົດຫົວລາກນັ້ນເອງເນາະ, ເຊິ່ງໄດ້ຂັບຂີ່ເຂົ້າມາແຕ່ເມືອງຕົ້ນເຜິ້ງ ຈະລົງໄປເມືອງຫ້ວຍຊາຍ, ທະບຽນຫົວລາກແມ່ນ ບກ 4489 ອຸດົມໄຊເນາະ, ທະບຽນຫາງລາກແມ່ນ ບກ 4753 ເນາະ, ຜູ້ຂັບຂີ່ໜຶ່ງຄົນ ຄືທ້າວແປວ່າງເນາະ, ໜ້າຈະເປັນເຜົ່າມົ້ງທ່ານຜູ້ຊົມ. ຫຼັງຈາກທີ່ເຮົາໄດ້ອ່ານຊື່ນີ້ ໜ້າຈະເປັນເຜົ່າມົ້ງ ອາຍຸ 29 ປີທ່ານຜູ້ຊົມ, ຍັງບໍ່ຮອດ 30 ເທື່ອເນາະ ແລະ ອາຊີບເປັນຄົນຂັບລົດ ສັນຊາດລາວ ຊົນເຜົ່າມົ້ງເນາະ, ຢູ່ບ້ານໂພນສະຫວ່າງ ເມືອງນ້ຳບາກ ແຂວງຫຼວງພະບາງ. ຜ່ານການກວດຄົ້ນລົດດັ່ງກ່າວເນາະ ແມ່ນໄດ້ດັດປ່ຽນສະພາບຊຸກເຊື່ອງຢາເສບຕິດຢູ່ພາຍໃນຕູ້ຄອນເທນເນີທ່ານຜູ້ຊົມ. ເຊິ່ງເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເກິ່ງເນາະ ຈຶ່ງໄດ້ກັກຕົວຜູ້ຂັບຂີ່ ແລະ ລົດເອົາໄວ້ ແລະ ໄດ້ລາຍງານກອງບັນຊາການ ປກສ ແຂວງບໍ່ແກ້ວ ນຳເອົາລົດຄັນດັ່ງກ່າວຂຶ້ນໄປກວດຢູ່ຫ້ອງບັນຊາການ ປກສ ແຂວງບໍ່ແກ້ວເນາະ. ເຊິ່ງຜ່ານການກວດກາ ໄດ້ພົບເຫັນຢາບ້າຈຳນວນ 78 ເປົາ ຫຼືວ່າມີ 9,750 ມັດທ່ານຜູ້ຊົມ ຫຼືວ່າເທົ່າກັບ 19 ລ້ານ 5 ແສນເມັດ, ມີນ້ຳໜັກທັງໝົດແມ່ນ 2,184 ກິໂລກຣາມເນາະ. ອັນນີ້ກໍຖືວ່າ ໂອ້ ຖ້າລອດໄປໄດ້ນີ້ຄືລວຍເນາະ, ອັນນີ້ນະ ຖືວ່າຂຶ້ນຊື່ແທ້ໆ ປກສ ແຂວງບໍ່ແກ້ວນີ້ ຖືວ່າຊົມເຊີຍເນາະ ທີ່ວ່າມີການຈັບກຸມໄດ້. ແລ້ວກໍບວກຂອງກາງ, ບັດນີ້ເຮົາມາເບິ່ງຂອງກາງ ກໍຄືວ່າຍຶດຢາບ້າຈຳນວນ 78 ເປົາ ຫຼືວ່າ 9,750 ມັດເນາະ, ເທົ່າກັບ 19 ລ້ານ 5 ແສນເມັດ, ນ້ຳໜັກ 2,184 ກິໂລກຣາມ ແລ້ວກະລົດບັນທຸກ 22 ລໍ້ຫົວລາກສີແດງໜຶ່ງຄັນເນາະ, ທະບຽນຫົວລາກ ບກ 4489 ອຸດົມໄຊ, ຫາງລາກ ບກ 4753 ຫຼວງນ້ຳທາເນາະ. ຄືປ້າຍກໍຍັງບໍ່ຄືກັນແຫຼະທ່ານຜູ້ຊົມເນາະ. ແລະ ບັດນີ້ເຮົາມາເບິ່ງອີກຂໍ້ຕໍ່ມາ ຄືເປັນຂອງກາງ ຍຶດໄດ້ໂທລະສັບເນາະ, ໂທລະສັບໜຶ່ງເຄື່ອງ, ເຊິ່ງປັດຈຸບັນເຈົ້າໜ້າທີ່ກໍໄດ້ສົ່ງຕົວຜູ້ກ່ຽວໄປສືບສວນສອບສວນເນາະ ເພື່ອດຳເນີນຄະດີຕາມກົດໝາຍທ່ານຜູ້ຊົມ. ໂອ້ ອັນນີ້ກໍຖືວ່າເກີດຂຶ້ນເລື້ອຍໆທ່ານຜູ້ຊົມ, ແລະ ກໍຍັງມີອີກຫຼາຍໆກວ່ານີ້ທີ່ວ່າເຮົາບໍ່ໄດ້ເອົາມານຳສະເໜີ ເພາະວ່າມັນເຫັນວ່າມັນເກີດຂຶ້ນດຸເລີຍ ກໍເລີຍບໍ່ຢາກເອົາມານຳສະເໜີຫຼາຍຫັ້ນນະເນາະ. ແລະ ເຄສນີ້ກໍຖືວ່າເປັນເຄສໃຫຍ່ ກໍເລີຍວ່າຢາກເກັບເອົາມາຝາກທ່ານຜູ້ຊົມ ກ່ຽວກັບວ່າເຈົ້າໜ້າທີ່ເນາະ ເຈົ້າໜ້າທີ່ຂອງ ສປປ ລາວ ຫຼືວ່າເຈົ້າໜ້າທີ່ຂອງແຂວງບໍ່ແກ້ວ ໄດ້ມີການຍຶດຢາບ້າຈຳນວນ 19 ລ້ານເມັດ. ອັນນີ້ກໍຖືວ່າຊົມເຊີຍເນາະ. ແລະ ບັດນີ້ເຮົາມາເບິ່ງທ່ານຜູ້ຊົມ, ສ່ວນຫຼາຍນີ້ນະ ຖ້າຫາກວ່າຈັບໄດ້ຢູ່ແຂວງບໍ່ແກ້ວນີ້ນະ ຈະເປັນລັອດໃຫຍ່ໆທັງນັ້ນແມ່ນບໍ່ທ່ານຜູ້ຊົມ? ຈະເປັນແບບ 5 ລ້ານເມັດ 10 ລ້ານເມັດ ຫຼືວ່າ 10 ກວ່າ ຫຼືວ່າເປັນ 20 ລ້ານເມັດ ແບບນີ້ນະເນາະ. ຖືວ່າຈັບໄດ້ລັອດໃຫຍ່ ລັອດໃຫຍ່ເລີຍ ຈັບຢູ່ທີ່ແຂວງບໍ່ແກ້ວ. ຖືວ່າມີການຈະລຳລຽງຂົນສົ່ງ ເທົ່າທີ່ເບິ່ງແລ້ວໜ້າຈະລັກລອບຂົນສົ່ງໄປໃນຈຸດຕ່າງໆຫັ້ນແຫຼະເນາະ ອັນນີ້ເນາະ, ແຕ່ບໍ່ຮູ້ວ່າຈຸດໝາຍປາຍທາງຈະລັກລອບຂົນສົ່ງໄປໃສ. ແຕ່ແນວໃດກໍຕາມເນາະ ຖືວ່າຊົມເຊີຍເຈົ້າໜ້າທີ່ທີ່ວ່າມີການ ກວດສອບຢ່າງເຄັ່ງຄັດເນາະ. ອັນນີ້ກໍຖືວ່າຊົມເຊີຍຢ່າງສຸດໃຈທ່ານຜູ້ຊົມ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້, ພຽງແຄ່ວ່າຈະເອົາຂ່າວທີ່ມັນມາແຮງໃນປັດຈຸບັນ ທີ່ວ່າມີການຈັບກຸມຢາບ້າຈຳນວນ 19,500,000 ເມັດ ຖືວ່າເປັນລັອດໃຫຍ່ເນາະ, ເອົາມາຝາກທ່ານຜູ້ຊົມໃຫ້ໄດ້ຮັບຮູ້ວ່າໃນລາວເອງໃນປັດຈຸບັນກໍຖືວ່າມີການເຄັ່ງຄັດ ຫຼືວ່າມີການຕວດສອບ ຫຼືວ່າມີການຕໍ່ຕ້ານຂະບວນການຄ້າຢາເສບຕິດຢ່າງຈິງຈັງເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີສຳລັບ ສປປ ລາວ. ຢ່າງໃດກໍຕາມເນາະ, ສຳລັບທ່ານຜູ້ຊົມຄົນໃດທີ່ມາເບິ່ງຄລິບຂອງເຮົາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຢ່າລືມເຂົ້າໄປກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.